ຊິ່ງວ່າທາງພະແນກອຸດສາຫະກຳ ແລະ ການຄ້າແຂວງສາລະວັນ ໄດ້ຈັດກອງປະຊຸມຮັບຟັງການເຜີຍແຜ່, ແບ່ງຂັ້ນຄຸ້ມຄອງ, ຝຶກອົບຮົມໃນການຄ້າ, ຂໍຈົດທະບຽນແບບອຸດສາຫະກຳ ແລະ ກໍເຄື່ອງໝາຍການຄ້າ, ການແຈ້ງຂໍ້ມູນລິຂະສິດ ແລະ ສິດທີ່ກ່ຽວຂ້ອງກັບລິຂະສິດ, ການແກ້ໄຂຂໍ້ຂັດແຍ່ງທາງຊັບສິນທາງປັນຍາດ້ານການບໍລິຫານ. ກອງປະຊຸມດັ່ງກ່າວໄດ້ຈັດຂຶ້ນໃນວັນທີ 5 ມິຖຸນາ 2025 ທີ່ຫ້ອງປະຊຸມພະແນກອຸດສາຫະກຳ ແລະ ການຄ້າແຂວງສາລະວັນ, ໂດຍການເຂົ້າຮ່ວມຂອງທ່ານ ຄຳສຸກ ແກ້ວວົງສອງ ຮອງຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງສາລະວັນ, ທ່ານ ໄຊບັນດິດ ໄຊຍະວົງຄຳດີ ຮອງຫົວໜ້າກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ ພ້ອມຂະແໜງການທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ໄຊບັນດິດ ໄຊຍະວົງຄຳດີ ໄດ້ໃຫ້ຮູ້ເຖິງການຈັດກອງປະຊຸມໃນຄັ້ງນີ້ ກໍແມ່ນເພື່ອສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນຂັ້ນທ້ອງຖິ່ນ ໃຫ້ມີຄວາມຮູ້ຄວາມສາມາດ, ມີປະສົບການ, ມີຄວາມຊຳນິຊຳນານທາງດ້ານວິຊາການ, ສາມາດນຳໃຊ້ລະບົບທີ່ທັນສະໄໝເຂົ້າໃນການຄຸ້ມຄອງຊັບສິນທາງປັນຍາ ແລະ ການໃຫ້ບໍລິການຊັບສິນທາງປັນຍາແກ່ສັງຄົມ, ໂດຍການຝຶກອົບຮົມໃຫ້ພະແນກອຸດສາຫະກຳ ແລະ ການຄ້າໃນຂອບເຂດທົ່ວປະເທດ ໃນການຮັບຄຳຮ້ອງຂໍຈົດທະບຽນແບບອຸດສາຫະກຳ, ເຄື່ອງໝາຍການຄ້າ, ການແຈ້ງຂໍ້ມູນລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດ ແລະ ຄຳສະເໜີແກ້ໄຂຂໍ້ຂັດແຍ່ງທາງຊັບສິນທາງປັນຍາທາງດ້ານບໍລິຫານ, ຕັ້ງແຕ່ມີລະບົບຊັບສິນທາງປັນຍາເຂົ້າມາໃນລາວ. ການນຳໃຊ້ລະບົບດັ່ງກ່າວເຂົ້າຊ່ວຍແມ່ນມີທ່າອ່ຽງຂະຫຍາຍຕົວຢ່າງຫຼວງຫຼາຍ, ເປັນຕົ້ນແມ່ນການຍື່ນຄຳຮ້ອງຂໍຈົດທະບຽນເຄື່ອງໝາຍການຄ້າ 6,000 ກວ່າເຄື່ອງໝາຍ, ຄຳຮ້ອງທີ່ມາຈາກຕ່າງປະເທດປະມານ 90 ສ່ວນຮ້ອຍ, ຂອງຄົນລາວປະມານ 10 ສ່ວນຮ້ອຍ, ແບບອຸດສາຫະກຳຫຼາຍກວ່າ 690 ກວ່າສະບັບ, ມີການແຈ້ງຂໍ້ມູນລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດຫຼາຍກວ່າ 860 ກວ່າສະບັບ. ໃນນັ້ນຢູ່ແຂວງສາລະວັນມີການຍື່ນຄຳຮ້ອງຂໍຈົດທະບຽນເຄື່ອງໝາຍການຄ້າຈຳນວນ 24 ເຄື່ອງໝາຍ, ໄດ້ຈົດທະບຽນ 16 ເຄື່ອງໝາຍ ແລະ ຍັງຢູ່ໃນຂັ້ນຕອນພິຈາລະນາອີກຫົກເຄື່ອງໝາຍ, ອີກສອງເຄື່ອງໝາຍແມ່ນໄດ້ໝົດອາຍຸ. ຈາກນັ້ນກໍໄດ້ຮັບຟັງການຜ່ານວິໄສທັດທາງປັນຍາ, ວຽກງານແກ້ໄຂຂໍ້ຂັດແຍ່ງທາງດ້ານຊັບສິນທາງປັນຍາ ແລະ ໄດ້ປະກອບຄຳຄິດຄຳເຫັນຕື່ມອີກ.